ຫຼົກມັນ, ປັ່ນມັນ, ຂົນມັນ ເພື່ອຂາຍມັນ ແລະກະໄປຊື້ນ້ຳມັນລົດ ມາຫຼົກມັນ ຂົນມັນອີກ. ໂອ້ຍ ຈະແມ່ນລຳບາກລຳບົນ ຊີວິດຊ່ວງນີ້ທຸກຄົນ ລຳບາກລຳບົນແຮງນີ້ແຫຼະ. ບໍ່ເຄີຍຍິນສາວນິດຈົ່ມກະຊິມາຈົ່ມ, ບໍ່ເຄີຍຍິນສາວນິດບົ່ນກະມາບົ່ນນີ້ແຫຼະ, ມາບົ່ນຄົນດຽວນີ້ແຫຼະ. ເນື່ອງຈາກວ່າເກັບກົດມາດົນເນາະ, ບໍ່ໄດ້ລົງຄລິບມາຫຼາຍມື້. ເຮໂລ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ. ມື້ນີ້ເນາະ ນິດກະມາອັບເດດ ແລະກະມາລາຍງານໂຕອີກຄັ້ງເນາະ, ເນື່ອງຈາກວ່າຊ່ວງນີ້ບໍ່ໄດ້ລົງຄລິບມາສີ່ຫ້າມື້ແລ້ວເນາະ, ບໍ່ໄດ້ລົງຄລິບ. ກະສາເຫດທີ່ບໍ່ໄດ້ລົງຄລິບນີ້ ໜຶ່ງ ອັນດັບແລກເນາະ ສັນຍານຊ້າທຸກຄົນເອີຍ, ສັນຍານຊ້າແຮງເນາະ, ອັບໂຫຼດຄລິບນະ 3 ຊົ່ວໂມງກໍຍັງບໍ່ໄປເນາະ. ນິດກໍເລີຍ ໂອ້ຍ ຫງຸດຫງິດເດ້ເນາະ, ຫງຸດຫງິດເດ້ ແບບເປັນຈັ່ງໃດຫວາ ຄືບໍ່ຄັກບໍ່ແນ່ແທ້ຫວາຫັ້ນນະ. ກໍບໍ່ແມ່ນວ່າເຮົາບໍ່ຢາກລົງຄລິບເດີ້, ເຮົາຢາກລົງຢູ່ ແຕ່ວ່າສັນຍານຊ້າເນາະ. ແລ້ວມື້ນີ້ເນາະ ນິດກໍມາອັບເດດ ແລ້ວກໍມາລາຍງານໂຕອີກຄັ້ງ. ມື້ນີ້ກໍພາພີ່ພານ້ອງມາເບິ່ງຮົ້ວເບິ່ງສວນນີ້ແຫຼະເນາະ, ມາອັບເດດສວນໃຫ້ເບິ່ງ. ແລ້ວກໍຊ່ວງນີ້ເນາະ ນິດເອງກໍບໍ່ໄດ້ໄປໃສ ພີ່ນ້ອງເອີຍ, ບໍ່ໄດ້ໄປໃສ ເນື່ອງຈາກວ່ານ້ຳມັນຂາດປ້ຳເນາະ. ແຕ່ກະແປກ ນ້ຳມັນຂາດປ້ຳ ແຕ່ວ່າທາງນອກມີຂາຍທຸກຄົນ. ບ້ານນິດຫັ້ນເປັນແນວນີ້ແຫຼະເດີ້, ທາງນອກນີ້ມີຂາຍເນາະ. ແລະກະນ້ຳມັນນີ້ລິດໜຶ່ງນະ ຕາມປ້ຳເນາະ, ຄັນວ່າຊື້ໃນປ້ຳຫັ້ນນະ ລິດໜຶ່ງຫັ້ນ 42,000 ກີບເນາະ, 42,000 ກີບ ນ້ຳມັນດີເຊວຫັ້ນນະເນາະ, ນ້ຳມັນດີເຊວ 42,000 ກີບ. ແລ້ວກະເບນຊິນຫັ້ນ ລາຄາແບບຫຼຸດລື່ນກັນໜ້ອຍໜຶ່ງເນາະ, 42,000 ຄືກັນ 42,000 ກວ່າໆເນາະ ເບນຊິນ ຫຼືວ່າອັນທາງລາວເອີ້ນແອັດຊັງຫັ້ນເນາະ, 42,000 ກວ່າໆ. ແລ້ວກະກາຊວນເນາະ, ກາຊວນ ນ້ຳມັນດີເຊວເນາະ ກະ 42,000 ກວ່າໆຄືກັນ, ລາຄາຫຼຸດລື່ນກັນໜ້ອຍໜຶ່ງເນາະ. ແຕ່ວ່າທາງປ້ຳຫັ້ນບໍ່ມີຂາຍ, ທາງປ້ຳຫັ້ນຂາດ. ແປກບໍ່ພວກເຈົ້າ? ທາງປ້ຳຫັ້ນຂາດ ແຕ່ທາງນອກພັດມີຂາຍ. ແລະບາດນີ້ລາຄານີ້ຄືແບບວ່າກົດແຮງເນາະ, 42,000 ກີບນີ້ ຄັນຕີເປັນເງິນໄທກະປະມານ 60 ກວ່າເນາະ, 62 ບາດ. ນິດມາໄລ່ເບິ່ງແລ້ວ 62 ບາດເນາະ. ລາຄານ້ຳມັນທາງລາວນະແພງ ຟຸ້ງຂຶ້ນແຮງເນາະ. ແລະກະອັນເຮົາທີ່ວ່າແພງນີ້ນະ ເຮົາກະຍັງມີຊື້ຢູ່ ອັນຢູ່ປ້ຳຫັ້ນນະເນາະ, ມີເງິນຊື້ຢູ່ ຢູ່ປ້ຳ, ແຕ່ວ່າຢູ່ປ້ຳພັດບໍ່ມີຂາຍຫັ້ນນະທຸກຄົນ, ບໍ່ມີຂາຍເນາະ, ນ້ຳມັນຂາດປ້ຳ, ແຕ່ວ່າທາງນອກພັດມີຂາຍນີ້ແຫຼະ. ນີ້ແຫຼະຈຸດທີ່ວ່ານິດຫັ້ນຕ້ອງປະຢັດນ້ຳມັນເອົາແທ້ເອົາວ່າເນາະ. ເຮົາກະຈຳເປັນແຫຼະເນາະ ເນື່ອງຈາກວ່ານ້ຳມັນຢູ່ປ້ຳຫັ້ນມັນບໍ່ມີຫັ້ນນະ, ເຮົາກະຈຳເປັນໄດ້ຊື້ອັນທາງນອກຫັ້ນນະ ທີ່ເຂົາຂາຍໃສ່ຂວດໃສ່ຕຸກຫັ້ນ, ຈຳເປັນໄດ້ຊື້ນຳເຂົາເນາະ. ແພງ ແພງຄູນສອງໄປອີກທຸກຄົນ, ຈາກທີ່ວ່າລິດໜຶ່ງຫັ້ນນະ 60 ບາດນະ ກາຍເປັນວ່າລິດໜຶ່ງ 100 ກວ່າບາດເນາະ. ນິດຊື້ຕອນນັ້ນຫັ້ນ ຕຸກນ້ຳຫົວເສືອໃຫຍ່ຫັ້ນ ຕຸກລິດເຄິ່ງເນາະ, ລິດເຄິ່ງ 1.5 ນະ 130,000 ກີບ, 130,000 ກີບ ຕີເປັນເງິນໄທກະ 200 ເນາະ, ລິດກວ່ານະ 200 ບາດ. ແບບໂພດໂພແຮງເນາະ, ບໍ່ຈັກຊິເຮັດທຸກຄົນເອີຍ. ທຸກມື້ນີ້ນິດກະຈົນແບບງົດເນາະ, ງົດການໄປການມາ, ຂະໜາດຊິທ່ຽວເມືອນອນບ້ານນີ້ ນິດຍັງບໍ່ໄດ້ເມືອນອນເນາະ, ກະມີແຕ່ອອກມາຮົ້ວມາສວນນີ້ແຫຼະ ມາຈົ່ມສູ່ທຸກຄົນ ມາຈົ່ມສູ່ທຸກຄົນຟັງແຫຼະເນາະ. ແລ້ວກະມາອັບເດດຊີວິດຊ່ວງນີ້ເນາະ, ຊ່ວງວິກິດນີ້ນິດເຮັດຫຍັງແດ່ເນາະ. ດຽວມາເບິ່ງ ປຶບ ນີ້ແວັບແລກເນາະ, ນິດກະເຂົ້າສວນ ຢູ່ສວນຄືເກົ່າທຸກຄົນ, ບໍ່ໄດ້ໄປໃສ ເນື່ອງຈາກວ່າປະຢັດນ້ຳມັນເນາະ. ແລ້ວກະສຳລັບໜ້າວຽກນິດມື້ນີ້ກະຄືກູ້ທໍ່ອອກເນາະ, ເພາະວ່າມັນເປັນທໍ່ນ້ຳຟຸ້ງແຫຼະ. ບັດນີ້ເວລາອັນມັນໃຫຍ່ຫັ້ນນະ, ພືດຜັກຂອງເຮົາມັນໃຫຍ່ແລ້ວ ມັນກະຈາຍບໍ່ທົ່ວເຖິງນະທຸກຄົນ, ນິດກະເລີຍກູ້ອອກໄວ້ເນາະ, ກູ້ອອກໄວ້ເພື່ອໃຊ້ສວນຜັກເອົາ, ເພາະວ່າ ໃສ່ສວນແຕງນີ້ ທີ່ຈິງນິດກໍໃຊ້ແບບວ່າຊົ່ວຄາວຊື່ໆຫັ້ນນະເນາະ ກໍບໍ່ໄດ້ວ່າຊິໃຊ້ຕະຫຼອດຫັ້ນນະ ຄືອັນນັ້ນ ພືດຜັກຂອງເຮົາມັນໃຫຍ່ແລ້ວ ຄືແນວນີ້ເຮົາກໍເອົາອອກຫັ້ນນະ ເອົາອອກແລ້ວກໍຊິໄປໃສ່ສວນຜັກເອົາ ບັດນີ້ ພວກແຕງນີ້ບາງທີກໍຊິໃສ່ເປັນລະບົບນ້ຳຢົດໃນຕໍ່ໜ້າ ແຕ່ວ່າຕອນນີ້ນີ້ ຊ່ວງນີ້ມັນກໍມີຝົນແດ່ຫັ້ນນະເນາະ ຝົນກໍບ່າມື້ມາແດ່ ບາງທີກໍຊິບໍ່ຄ່ອຍໄດ້ຫົດດອກເນາະ ກໍຊິປະແນວນີ້ແຫຼະເນາະ. ໂຊນນີ້ນິດປູກແຕງກັບຖົ່ວເນາະ ປູກແຕງກັບຖົ່ວເດ້ ຖົ່ວກໍກຳລັງເສຍຫຍ້າ ແຕ່ວ່າໜ້າວຽກຂອງນິດມື້ນີ້ກໍຄື ຮື້ທໍ່ນ້ຳຟຸ້ງອອກເນາະ ແລ້ວກະຊິໃຊ້ສາຍຢາງຫົດເອົານະ ຖ້າວ່າມື້ໃດມັນແຫ້ງແຮງໆເນາະ ກໍຊິໃຊ້ສາຍຢາງຫົດເອົາ ແຕ່ວ່າຊ່ວງນີ້ຫັ້ນຝົນເນາະ ຝົນມາ ຝົນຕົກຫັ້ນນະເນາະ. ນີ້ແຫຼະ ກໍຈັ່ງວ່າບໍ່ໄດ້ໄປໃສທຸກຄົນເອີຍ ນີ້ເດີ ຂ່າເນາະ ຂ່າໃຫຍ່ ບໍ່ໄດ້ໄປໃສ ເນື່ອງຈາກວ່າປະຢັດນ້ຳມັນເນາະ ຈັກຊິເຮັດຊິຫາຈັ່ງໃດແຫຼະທຸກຄົນເອີຍ ເມື່ອຍຄືກັນເນາະ ເປັນແນວນີ້ເນາະ ສະຖານະການບ້ານເມືອງເປັນແນວນີ້ ທາງໄທວ່າແພງແລ້ວ ທາງລາວແຮ່ງແພງອີກເດີທຸກຄົນ. ນິດວ່າຢູ່ໄທຫັ້ນດີແຫຼະເນາະ ຖືກແຫຼະຢູ່ໄທຫັ້ນ ລິດໜຶ່ງເທົ່າໃດເກາະ ຢູ່ໄທລິດໜຶ່ງ 40 ກວ່າບາດບໍ ເພິ່ນວ່າ ຄັນຕີເປັນເງິນລາວກໍ 20 ປາຍພັນເນາະ 27 28 ພັນ ແຕ່ວ່າທາງລາວນີ້ທຸກຄົນ ບໍ່ໄຫວແຮງເນາະ ຂະໜາດລິດໜຶ່ງ 60 ບາດນີ້ນະ ກໍຍັງບໍ່ມີຂາຍແຫຼະເນາະ ຢູ່ປ້ຳນີ້ຂາດແຄນແຮງ ແຕ່ວ່າຂາຍຢູ່ນອກພັດວ່າມີຫັ້ນນະ ແຕ່ວ່ານິດຫັ້ນກໍຈຳເປັນເນາະໄດ້ຊື້ ເພາະວ່າຄັນບໍ່ຊື້ກະເຮັດຈັ່ງໃດແຫຼະ ບໍ່ມີນ້ຳມັນລົດ ມີລົດຂີ່ກໍສ່ຳບໍ່ມີລົດຂີ່ເນາະ ເພາະວ່າບໍ່ມີນ້ຳມັນຫັ້ນນະ ກໍໄດ້ປະຢັດເນາະ. ນີ້ແຫຼະ ມາອັບເດດສວນຜັກໃຫ້ທຸກຄົນໄດ້ເບິ່ງນີ້ເດ້ ເຮັດຄ້າງເຮັດອີ່ຫຍັງແລ້ວ ແຕ່ວ່າເຮັດຄ້າງແລ້ວນິດກໍຊິອັນນັ້ນເນາະ ຊິມັດສາຍຢາງເອົາຫັ້ນນະ ມັດສາຍຢາງເອົາເນາະ ກໍບໍ່ໄດ້ເຮັດໃຫ້ມັນຫຍຸ້ງຍາກອີ່ຫຍັງຫຼາຍດອກ. ນີ້ແຫຼະ ມາອັບເດດຮົ້ວສວນໃຫ້ທຸກຄົນໄດ້ເບິ່ງ ແລ້ວກໍມາຈົ່ມນຳເດີມື້ນີ້ ມື້ນີ້ມີຈົ່ມເນາະ ບໍ່ຄືແຕ່ລະມື້ໃດ ແຕ່ລະມື້ມັນບໍ່ມີຈົ່ມ ມື້ນີ້ມີຈົ່ມແດ່ເນາະ ຈົ່ມກັບເລື່ອງນ້ຳມັນນີ້ແຫຼະ ບໍ່ໄຫວແຮງກັບເລື່ອງນ້ຳມັນນີ້ ຊິເຮັດຊິຫາອີ່ຫຍັງຈັ່ງໃດແຫຼະນີ້ ພີ່ນ້ອງເອີຍເນາະ. ມາອັບເດດສວນຜັກໃຫ້ເບິ່ງ ແລ້ວກໍຊິໄປຈົ່ມຕໍ່ເນາະ. ດຽວນີ້ຊິໄປຈົ່ມຢູ່ຫັ້ນອີກເນາະ ໄປຈົ່ມຫຼືວ່າໄປບົ່ນໃຫ້ຟັງອີກເນາະ. ເນາະ ກະຢ່າງທີ່ຮູ້ຫັ້ນແຫຼະທຸກຄົນ ສະຖານະການເປັນແບບນີ້ນະ ເສດຖະກິດຍ່ຳແຍ່ແຮງ ເປັນແນວນີ້ເນາະ ບໍ່ຮູ້ວ່າຊິເຮັດຊິຫາອີ່ຫຍັງແຫຼະທຸກຄົນເອີຍເນາະ ຈັກຊິເຮັດຊິຫາອີ່ຫຍັງແຫຼະແນວນີ້ນະ ຫາອີ່ຫຍັງກໍພໍແຕ່ໄດ້ເຕີມນ້ຳມັນລົດເນາະ. ຄືຊ່ວງກ່ອນນີ້ກະນ້ອງສາວກັບນ້ອງຊາຍເນາະ ເພິ່ນໄປກົ່ນມັນຫັ້ນນະທຸກຄົນເນາະ ໄປກົ່ນມັນ ນິດຖາມວ່າບໍ່ໄປນະ ບໍ່ແມ່ນຫຍັງ ມັນບໍ່ຄຸ້ມຄ່າ ເພາະວ່ານ້ຳມັນນະ ເຮົາຊື້ມາ 200 ຫັ້ນນະ 200 ຫັ້ນ 130,000 ເນາະ ທາງລາວຫັ້ນ 130,000 ກີບ ແລະ ທາງໄທຫັ້ນ 200 ເນາະ 200 ກວ່າບາດຫັ້ນນະ. ແລ້ວບັດນີ້ເຕີມນ້ຳມັນຫັ້ນເນາະ ໄປຫຼົກມັນ ບັດນີ້ຫຼົກມັນ ມັນພັດບໍ່ໄດ້ຄຸ້ມນະ ໃສ່ນ້ຳມັນລົດນີ້ກໍໝົດແລ້ວຫັ້ນນະ ມັນບໍ່ຄຸ້ມຄ່າກັບເຫື່ອກັບແຮງເນາະ. ນິດວ່າບໍ່ໄປກໍໄດ້ ປະໂລດນະ ນິດກໍວ່າຊີ້ເນາະ ເພິ່ນກໍບໍ່ຟັງ ໄປ ໄດ້ເທົ່າໃດກໍເອົາວ່າຊັ້ນ ມັນກໍໄດ້ແຕ່ເສຍເມື່ອຍຫັ້ນແຫຼະທຸກຄົນ ຈັກຊິໄດ້ອີ່ຫຍັງເນາະ. ນິດຫັ້ນວ່າໄປຫຼົກມັນ ປັ່ນມັນ ຂົນມັນ ເພື່ອຂາຍມັນ ແລ້ວກໍໄປຊື້ນ້ຳມັນລົດ ມາຫຼົກມັນ ຂົນມັນອີກ ໂອ້ຍ ຈະແມ່ນລຳບາກລຳບົນ ຊີວິດຊ່ວງນີ້ທຸກຄົນ ລຳບາກລຳບົນແຮງນີ້ແຫຼະ. ບໍ່ເຄີຍຍິນສາວນິດຈົ່ມກໍຊິມາຈົ່ມ ບໍ່ເຄີຍຍິນສາວນິດບົ່ນກໍມາບົ່ນນີ້ແຫຼະ ມາບົ່ນຄົນດຽວນີ້ແຫຼະ ເນື່ອງຈາກວ່າເກັບກົດມາດົນເນາະ ບໍ່ໄດ້ລົງຄລິບມາຫຼາຍມື້ ກໍບໍ່ແມ່ນວ່າບໍ່ຢາກລົງເດ້ທຸກຄົນ ກໍຢາກລົງຢູ່ ແຕ່ວ່າຄືເວົ້າຫັ້ນແຫຼະ ສັນຍານກໍຊ້າແຮງ ຈັກເປັນອີ່ຫຍັງມາສີ່ຫ້າມື້ນີ້ ຄັນວ່າເງິນເນັດນິດກໍເຕີມປົກກະຕິຫັ້ນນະ ກວດເບິ່ງອິນເຕີເນັດກໍຍັງເຕັມຢູ່ຫັ້ນນະ ແຕ່ວ່າເປັນຫຍັງແບບສັນຍານຄືວ່າຊ້າແຮງແບບນີ້ຫັ້ນນະ ນິດກໍບໍ່ເຂົ້າໃຈຄືກັນ ແຕ່ກໍບໍ່ໄດ້ເປັນແຕ່ກັບນິດໃດແຫຼະ ຄົນອື່ນກໍເປັນເນາະ. ນັ້ນແຫຼະສາເຫດທີ່ບໍ່ໄດ້ລົງຄລິບເນາະ ແລ້ວກໍອັບໂຫຼດມັນຊ້າຫັ້ນນະເນາະ. ກະບໍ່ເປັນຫຍັງເນາະ ກະເຮັດຄລິບຄືເກົ່າເນາະ ກະເຮັດຄລິບຄືເກົ່າ ກະບໍ່ເປັນຫຍັງເດີ ກະເຮັດຄືເກົ່າເນາະ. ແຕ່ວ່າສັນຍານສາຍມັນກະເລີຍແບບ ອາລົມແບບຫງຸດຫງິດໜ້ອຍໜຶ່ງຫັ້ນນະທຸກຄົນເນາະ ອາລົມຫງຸດຫງິດໜ້ອຍໜຶ່ງ ແຕ່ກະເຮັດຄືເກົ່ານີ້ແຫຼະ. ແລ້ວກະນີ້ແຫຼະ ບໍ່ໄດ້ຍິນສາວນິດບົ່ນ ສາວນິດຈົ່ມມາດົນ ກະຊິໄດ້ຍິນກັບມື້ນີ້ນີ້ແຫຼະ. ແຕ່ວ່າສວນຜັກຂອງສາວນິດຫັ້ນ ເບິ່ງເດີ ໂຊນເບື້ອງນັ້ນເນາະ ນີ້ ໂຊນເບື້ອງນັ້ນເນາະ ສວນຜັກສາວນິດ. ແຕ່ວ່າບັດແລສາວນິດຊິເຮັດຄລິບອີກຕ່າງຫາກເດີເນາະ ບັດແລຊິພາໄປເບິ່ງ ເພາະວ່າຊ່ວງນີ້ກະມັນຍັງບໍ່ທັນເປັນລະບົບລະບຽບຫັ້ນນະ. ສຳລັບທາງນີ້ຫັ້ນສວນແມ່ເນາະ ສວນແມ່ ແຕ່ວ່າເພິ່ນຫັ້ນບໍ່ໄດ້ປູກຫຍັງ ເນື່ອງຈາກວ່າຄາເອົາຫຼານ ບໍ່ມີຄົນເນາະ ບໍ່ມີຄົນເຮັດນະເນາະ. ນິດກະເລີຍມາປູກຖົ່ວປູກແຕງໄວ້ ນີ້ ປູກຖົ່ວປູກແຕງໄວ້ ແຕ່ວ່າເສຍຫຍ້າ ເສຍຫຍ້າເພື່ອຊິປູກຜັກອີກ ອັນນັ້ນຫວ່າງກາງນີ້ເນາະ ຊິປູກໂຫລະພາ ຄິດວ່ານະທຸກຄົນ. ນີ້ແຫຼະ ຄົນບໍ່ມີວຽກມີງານນີ້ ຢູ່ບ້ານຊື່ໆກະບໍ່ເປັນເນາະ ບໍ່ຈັກຊິເຮັດອີ່ຫຍັງ ຢູ່ຊື່ໆນີ້ບໍ່ໄດ້ເລີຍ ເພາະວ່າຄົນໃນຄອບຄົວນິດນີ້ຕ້ອງໄດ້ເຮັດວຽກຫັ້ນນະ. ກະບໍ່ແມ່ນວ່າຊິເຮັດແບບອັນນີ້ດອກ ບໍ່ແມ່ນວ່າຊິເຮັດແບບບັງຄັບອີ່ຫຍັງດອກ ແຕ່ແບບວ່າມັນບໍ່ຊ່າງຊິຢູ່ນະ ຢູ່ຊື່ໆນະທຸກຄົນເນາະ. ກະບໍ່ແມ່ນວ່າຂະຫຍັນດອກ ກະຂີ້ຄ້ານຄືກັນ ຫາກແຕ່ວ່າເຮົາຢູ່ຊື່ໆ ເຮົາກະເສຍເວລາຊື່ໆເນາະ ບໍ່ພໍຊິໄດ້ອີ່ຫຍັງຫັ້ນນະ ກະເລີຍເຮັດໄປເຮັດອັນນີ້ແຫຼະ. ແລ້ວກະເນາະ ມີ FC ຖາມຫານິດເນາະ ທັກແຊັດສ່ວນໂຕຫານິດວ່າ ສາວນິດ ໃສວ່າຊິຫາຜູ້ສາວໃຫ້ນະ ຄືບໍ່ເຫັນ ຄືມິດແທ້ ເພິ່ນວ່າເນາະ. ສາເຫດທີ່ມິດກະຍ້ອນນີ້ແຫຼະເນາະ ບໍ່ເຫັນຍ້ອນຫຍັງກະຍ້ອນນີ້ແຫຼະ. ແລ້ວກະມີ FC ທາງສາວເໝີຍເນາະ ຖາມຫາວ່າຢາກໃຫ້ໄປຫາສາວເໝີຍ. ຊ່ວງນີ້ນິດບໍ່ໄດ້ໄປໃສເດີເນາະ ຊ່ວງວິກິດແນວນີ້ນິດຄືຊິບໍ່ໄດ້ໄປໃສດອກ. ເຖິງໄປມັນກະໄປບໍ່ໄດ້ ມັນບໍ່ມີນ້ຳມັນຫັ້ນນະ. ເຖິງມີ ມັນກະ ໂອ້ຍ ຕົ້ນທຶນສູງແຮງເນາະ. ຂີ່ລົດໄປຫາເຂົາເຈົ້າ ມັນກະບໍ່ແມ່ນຊິຂອງງ່າຍໆເນາະ. ຂະໜາດນີ້ນິດຍັງບໍ່ໄດ້ເມືອນອນບ້ານນິດເລີຍເນາະ ຍັງໄດ້ນອນບ້ານສວນກັບແມ່ທຸກມື້ນີ້. ຄວາມວ່າປະຢັດນ້ຳມັນເນາະ ເອົາໄວ້ລົດນີ້ ເຕີມນ້ຳມັນລົດນີ້ ພໍແຕ່ວ່າໄດ້ໄປຕະຫຼາດເນາະ ພໍແຕ່ວ່າໄດ້ໄປຕະຫຼາດ ຫຼືວ່າໄປສິ່ງສຳຄັນເນາະ ສິ່ງທີ່ຈຳເປັນ ສິ່ງທີ່ສຳຄັນນະ ໄປຊື້ນັ້ນຊື້ນີ້ບໍ ຫຼືວ່າໄປເອົານັ້ນເອົານີ້ ສິ່ງທີ່ຈຳເປັນເນາະ. ແຕ່ຖ້າວ່າສ່ຳທ່ຽວເມືອນອນບ້ານ ທ່ຽວມາສວນນີ້ ປະຢັດເນາະ ບໍ່ແມ່ນຫຍັງ ປະຢັດ ປະຢັດນ້ຳມັນລົດເດີ. ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍດອກເນາະ ກະມາຈົ່ມມາບົ່ນສູ່ທຸກຄົນຟັງນີ້ແຫຼະເນາະ. ນີ້ແຫຼະວຽກງານຂອງນິດແຕ່ລະມື້ເນາະ ກະມາອັບເດດໜ້າທີ່ວຽກງານແຕ່ລະມື້ເນາະ ຊ່ວງນີ້ເປັນຈັ່ງໃດ ສະຖານະການບ້ານເມືອງທາງນິດເປັນຈັ່ງໃດ ກະມາອັບເດດສູ່ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ. ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ ຊິໄດ້ຂໍປິດຄລິບແລ້ວເນາະ ແລະກະຊິໄດ້ເຮັດວຽກຕໍ່ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປ. ຂໍຂອບໃຈ ສະບາຍດີ ສະຫວັດດີຈ້າ.